ບົດຫັດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳເວົ້າຂອງທ່ານ ສຸພານຸວົງ ທີ່ວ່າ ປະເທດລາວມີຫຼາຍຊົນຊາດຊົນເຜົ່າ, ຖ້າສາມັກຄີກັນເຂົ້າຈະງາມດັ່ງດອກໄມ້ຫຼາຍສີທີ່ເກີດຂຶ້ນໃນຕົ້ນດຽວກັນ. ປະເທດຊາດໃດໜຶ່ງກ່ອນຈະມີຄວາມຮຸ່ງເຮືອງສີວິໄລໄດ້ນັ້ນ, ກໍຕໍ່ເມື່ອຄົນໃນຊາດນັ້ນມີຄວາມສາມັກຄີເປັນຈິດໜຶ່ງໃຈດຽວຢ່າງແໜ້ນແຟ້ນ, ພ້ອມທັງຮ່ວມແຮງຮ່ວມໃຈກັນ ອອກແຮງສ້າງສາພັດທະນາບ້ານເມືອງ ໃຫ້ນັບມື້ນັບມີຄວາມຈະເລີນກ້າວໜ້າ, ສວຍສົດງົດງາມ ແລະ ອຸດົມຮັ່ງມີ, ເຊິ່ງມັນສອດຄ່ອງກັບຄຳເວົ້າທີ່ວ່າ ປະເທດລາວມີຫຼາຍຊົນຊາດຊົນເຜົ່າ, ຖ້າສາມັກຄີກັນເຂົ້າຈະງາມດັ່ງດອກໄມ້ຫຼາຍສີທີ່ເກີດຂຶ້ນໃນຕົ້ນດຽວກັນ. ປະເທດລາວເປັນປະເທດໜຶ່ງທີ່ຕັ້ງຢູ່ແຫຼມອິນໂດຈີນ ແລະ ມີຊາຍແດນຕິດກັບຫຼາຍປະເທດເຊັ່ນ ປະເທດຫວຽດນາມ, ກຳປູເຈຍ, ໄທ, ມຽນມາ ແລະ ຈີນ. ປະເທດລາວເປັນປະເທດທີ່ອຸດົມສົມບູນຮັ່ງມີໄປດ້ວຍຊັບພະຍາກອນທຳມະຊາດ ແລະ ວັດຖຸບູຮານອັນເກົ່າແກ່. ນອກນັ້ນ, ປະເທດເຮົາຍັງປະກອບດ້ວຍຫຼາຍຊົນຊາດຊົນເຜົ່າ, ເຊິ່ງທຳມາຫາກິນດ້ວຍການປູກຝັງລ້ຽງສັດ, ເຮັດວຽກເຮັດງານຕາມໜ້າທີ່ຮັບຜິດຊອບດ້ວຍຄວາມດຸໝັ່ນຂະຫຍັນພຽນ ຢ່າງບໍ່ຮູ້ອິດຮູ້ເມື່ອຍ, ຕື່ນເດິກລຸກເຊົ້າຫາຢູ່ຫາກິນ, ດັ່ງຄຳສຸພາສິດທີ່ວ່າ ໄປຢຽບໝາ ມາຢຽບຂຽດ, ເຊິ່ງສະແດງໃຫ້ເຮົາເຫັນວ່າ ຄົນລາວມີຄວາມມານະອົດທົນ ແລະ ສູ້ຊົນຊອກຫາລ້ຽງຊີບຈົນມາຮອດປັດຈຸບັນ. ຄຽງຄູ່ກັນນີ້, ການດຳລົງຊີວິດ, ຮີດຄອງປະເພນີ, ພາສາປາກເວົ້າກໍລ້ວນແລ້ວແຕ່ມີຄວາມແຕກຕ່າງກັນ, ແຕ່ບັນດາຊົນຊາດຊົນເຜົ່າດັ່ງກ່າວ ກໍລ້ວນແຕ່ແມ່ນຄົນລາວທັງນັ້ນ. ເມື່ອພວກເຮົາມາຫວນຄືນຫຼັງເບິ່ງຄາວຈັກກະພັດຕ່າງດ້າວເຂົ້າປົກຄອງ, ໃນເວລານັ້ນມີການແບ່ງແຍກແຕກມ້າງ, ບໍ່ມີຄວາມສາມັກຄີຮັກແພງກັນ, ຈຶ່ງເຮັດໃຫ້ພວກສັດຕູສວຍໂອກາດເຂົ້າມາທຳລາຍ, ຈູດເລົ້າເຜົາຜານເຮືອນຊານບ້ານຊ່ອງ, ເຄື່ອງປູກຂອງຝັງເກືອບຈະບໍ່ມີຫຍັງເຫຼືອຄ້າງເປັນເວລາຫຼາຍສິບກວ່າປີ. ເມື່ອເວົ້າເຖິງການຕໍ່ສູ້ຮົບປົກປ້ອງບ້ານເມືອງ, ກໍບໍ່ເປັນກຸ່ມເປັນກ້ອນ, ບໍ່ມີການສົມທົບກັນ, ເຊັ່ນ ການຕໍ່ສູ້ຂອງຂະບວນພໍ່ກະດວດ, ອົງແກ້ວ, ອົງກົມມະດຳ ແລະ ເຈົ້າຟ້າປ່າໄຊ. ອາວຸດໃນການຕໍ່ສູ້ກໍຍັງບໍ່ທັນສະໄໝ, ມີພຽງໜ້າໜ້ອງ, ງອກງ່າວ, ປືນແກັບ. ສິ່ງສຳຄັນທີ່ສຸດແມ່ນຂາດຜູ້ນຳພາໃນການຕໍ່ສູ້, ຈຶ່ງເຮັດໃຫ້ການຕໍ່ສູ້ບໍ່ໄດ້ຮັບໄຊຊະນະ. ເມື່ອເວົ້າເຖິງສະໄໝເຮັດການປະຕິວັດ, ປະຕິວັດປະຊາທິປະໄຕແລ້ວ, ເຮົາຈະເຫັນໄດ້ວ່າ ການຕໍ່ສູ້ປົດປ່ອຍຊາດແມ່ນມີພັກນຳພາອັນສະຫຼາດສ່ອງໃສຂອງທ່ານ ໄກສອນ ພົມວິຫານ, ທ່ານ ສຸພານຸວົງ ແລະ ບັນດາທ່ານຜູ້ນຳອື່ນໆ ລ້ວນແລ້ວແຕ່ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ມີຄວາມສາມັກຄີຮັກແພງກັບພໍ່ແມ່ປະຊາຊົນບັນດາເຜົ່າ, ມີນ້ຳໃຈໂອບເອື້ອອາລີ, ນ້ຳໃຈເສຍສະຫຼະອັນສູງສົ່ງຕໍ່ສິດຜົນປະໂຫຍດສ່ວນຕົວເພື່ອສ່ວນລວມ, ໄດ້ເຕົ້າໂຮມບັນດາຊົນຊາດຊົນເຜົ່າ ເພື່ອພ້ອມກັນທຳການຕໍ່ສູ້ກັບຈັກກະພັດຕ່າງດ້າວດ້ວຍຄວາມທໍລະຫົດອົດທົນ ເປັນເວລາຫຼາຍສິບກວ່າປີ, ຈຶ່ງໄດ້ຮັບໄຊຊະນະມາສູ່ປວງຊົນລາວທັງຊາດ, ດັ່ງຄຳສຸພາສິດທີ່ວ່າ ຄວາມສາມັກຄີເປັນບໍ່ເກີດແຫ່ງໄຊຊະນະ. ດັ່ງນັ້ນ, ພວກເຮົາເປັນຄົນລາວທີ່ເກີດໃນພື້ນແຜ່ນດິນລາວ, ຈົ່ງຮ່ວມຈິດຮ່ວມໃຈເປັນນ້ຳໜຶ່ງໃຈດຽວກັນ, ໃຫ້ເໝືອນກັບອ້າຍນ້ອງຮ່ວມອຸທອນດຽວ, ຈຶ່ງກາຍມາເປັນກຳລັງແຮງອັນກ້າແກ່ນໃຫ້ແກ່ສັງຄົມ ແລະ ປະເທດຊາດ. ຖ້າພວກເຮົາຫາກຂາດຄວາມສາມັກຄີ, ຈະນຳຄວາມເສຍຫາຍ ແລະ ຄວາມເດືອດຮ້ອນມາໃຫ້ແກ່ພວກເຮົາ, ດັ່ງຄຳສຸພາສິດທີ່ວ່າ ໂຮມກັນເຮົາຢູ່, ແຍກໝູ່ເຮົາຕາຍ. ມັນສະແດງໃຫ້ພວກເຮົາເຫັນວ່າ ຖ້າຂາດຄວາມສາມັກຄີແລ້ວ ຈະພາໃຫ້ປະເທດຊາດໄປສູ່ເຫວເລິກອັນມົວມືດ. ພໍຕົກມາເຖິງລະບອບໃໝ່ນີ້, ພັກລັດເຮົາໄດ້ມີທິດທາງນະໂຍບາຍຕໍ່ຊົນຊາດຊົນເຜົ່າ, ມີຄວາມຮັກແພງຊ່ວຍເຫຼືອເຊິ່ງກັນແລະກັນ. ທັງນີ້ກໍເພື່ອແນໃສ່ສຶກສາອົບຮົມວັດທະນະທຳ, ການດຳລົງຊີວິດແບບໃໝ່, ແບບວິທະຍາສາດທີ່ກ້າວໜ້າທັນສະໄໝ, ເຊັ່ນວ່າໄດ້ປຸກລະດົມຊົນເຜົ່າເຂດພູດອຍ ໃຫ້ມາດຳລົງຊີວິດຢູ່ຕາມທົ່ງພຽງແຄມແມ່ນ້ຳລຳເຊ ເພື່ອຫຼີກລ່ຽງການຖາງປ່າເຮັດໄຮ່. ປັດຈຸບັນປະເທດເຮົາພວມຢູ່ໃນໄລຍະກໍ່ສ້າງ ແລະ ພັດທະນາປະເທດ, ພັກລັດຈຶ່ງໄດ້ຮຽກຮ້ອງໃຫ້ປະຊາຊົນບັນດາເຜົ່າ ສາມັກຄີເປັນປຶກແຜ່ນແໜ້ນໜຽວ, ບໍ່ຈຳແນກຊົນຊາດຊົນເຜົ່າໃຫ້ຖືວ່າເປັນຄົນລາວທີ່ເກີດຢູ່ໃນພື້ນແຜ່ນດິນລາວ ຕ້ອງມີຈິດໃຈເອກະພາບ, ມີສະຕິສູງ, ມີນ້ຳໃຈຮັກເຊື້ອແພງຊາດ, ມີນ້ຳໃຈສາມັກຄີຮັກແພງກັບບັນດາປະເທດອື່ນໆ ທີ່ຫວັງດີກັບປະເທດເຮົາ. ລວມຄວາມວ່າ ຄວາມສາມັກຄີແມ່ນບໍ່ເກີດແຫ່ງຄວາມສຸກ ແລະ ເປັນປັດໄຈຕົ້ນຕໍທີ່ຕັດສິນວຽກງານຕ່າງໆໃຫ້ສຳເລັດຜົນ. ສະນັ້ນ ພວກເຮົາທີ່ເປັນນັກຮຽນຕ້ອງຝຶກຝົນຕົນໃຫ້ມີຄວາມສາມັກຄີຄືກັບໝູ່ຄູ່, ຄູອາຈານ ແລະ ປະຊາຊົນບັນດາເຜົ່າ ເພື່ອພ້ອມກັນສ້າງສາພັດທະນາປະເທດຊາດ ໃຫ້ຈະເລີນຮຸ່ງເຮືອງສີວິໄລຍິ່ງໆຂຶ້ນໄປ. ຄັດຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ເຊວສະຫວາດ ສິດທິໂສມ.